ສະບາຍດີ ສະບາຍດີພີ່ນ້ອງ ສະບາຍດີຊາວກິລາທັງຫຼາຍເນາະ. ມື້ນີ້ມາພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍເນາະ, ເປັນຄລິບທີສອງເດີ. ຄລິບນີ້ມາເວົ້າກ່ຽວກັບບານເຕະພຣີເມຍລີກອັງກິດ. ພຣີເມຍລີກອັງກິດມື້ນີ້ ມື້ວັນເສົານີ້ ມື້ຄືນນີ້ແຫຼະ ຊິມີການລົງແຂ່ງຂັນກັນຢູ່ຫ້າຄູ່. ໃນນັ້ນກໍມີແມນເຊສເຕີຢູໄນເຕັດນຳເນາະ, ແຂ່ງເວລາດຽວກັນສາມຄູ່, ເວລາ 21 ໂມງຕົງນີ້ສາມຄູ່. ເປີດຫົວມາທຳອິດແມ່ນເຊລຊີຈາກທີມທີ່ວ່າໄດ້ແຊ້ມສະໂມສອນໂລກໄປໃໝ່ໆເນາະ, ພົບກັບຟູແລມ ເວລາ 18 ໂມງ 30 ນາທີ. ຜູ້ໃດເປັນແຟນເຊລຊີ ເປັນແຟນຟູແລມກໍຢ່າພາດຄູ່ນີ້ 18 ໂມງ 30 ນາທີ. ຄູ່ຕໍ່ໄປແມ່ນເອເວີຕັນ ພົບກັບວູຟແຮມຕັນວັນເດີເລີເນາະ, ເວລາ 21 ໂມງ 00. ຕໍ່ໄປແມ່ນສະເປີ, ສະເປີນີ້ທີມມາແຮງເນາະ, ຫາກໍປ່ຽນຜູ້ຈັດການທີມໃໝ່ໆນີ້ ຄຶກຄັກທີມນີ້. ພົບກັບບອນມັດ, ບອນມັດ ລະດູການແລ້ວນີ້ກໍເປັນທີມໜຶ່ງເນາະ ທີ່ວ່າແຂງແກ່ງ, ແຕ່ວ່າລະດູການນີ້ກໍເສຍຕົວຫຼັກໄປຫຼາຍ. ເຈີກັບສະເປີຄືນນີ້ ເວລາ 21 ໂມງ 00 ເນາະ. ຄູ່ຕໍ່ໄປແມ່ນຄູ່ແມນເຊສເຕີຢູໄນເຕັດ. ເອົາອີກແລ້ວ ຄູ່ນີ້ນີ້ແຫຼະ ຄູ່ທີ່ວ່າຄົນຈະເບິ່ງຫຼາຍທີ່ສຸດໃນມື້ນີ້. ພົບກັບເບີນລີ. ເບີນລີນີ້ຂໍຕັ້ງສາຍາໃໝ່ເດີໃນຊ່ອງຂອງເຮົາ. ບໍ່ຮູ້ວ່າຊ່ອງອື່ນຕັ້ງສາຍາແນວໃດເນາະ, ແຕ່ວ່າຊ່ອງເຮົານີ້ຂໍຕັ້ງສາຍາເບີນລີນີ້ ຝ່າມືອໍລະຫັນເດີ. ຄືນນີ້ແຫຼະແມນຢູຈະເຈີຝ່າມືອໍລະຫັນນີ້ ຫຼືວ່າຝ່າມືອໍລະຫັນຈະເຈີຜີດິບກັດເນາະ. ຄືນນີ້ເວລາ 21 ໂມງ 00 ຄືກັນ. ຄູ່ແມນຢູນີ້ແຫຼະຊິມາຣີວິວກ່ອນເກມນີ້ເນາະ ວ່າແມ່ນໃຜຊິໄດ້ລົງແດ່ ວ່າອາໂມຣິມນີ້ຊິຈັດແຜນຈັ່ງໃດ ຊິໄດ້ຢູ່ຫຼືຊິໄດ້ໄປເນາະ. ຕູດຮ້ອນແລ້ວວ່າຊັ້ນຊະ. ຕູດຮ້ອນແລ້ວເດີ ອາໂມຣິມນີ້ເດີ. ຕ້ອງຊະນະສະຖານດຽວ ອາໂມຣິມ. ຖ້າບໍ່ຊະນະນີ້ ໂອ້ ກຽມໂດນ. ຄູ່ຕໍ່ໄປຄູ່ເດິກ, ຄູ່ເດິກນີ້ແມ່ນໄອ້ນິວ ນິວຄາສເຊິນເນາະ ສາລິກາດົງ. ນິວຄາສເຊິນພົບກັບລີດ ລີດຢູໄນເຕັດ. ສາຍາແມ່ນຍຸງທອງວ່າຊັ້ນຊະ. ເຈີກັນເວລາ 23 ໂມງ 30 ເນາະ. ນີ້ຜູ້ໃດຊິເບິ່ງກໍເບິ່ງເດີ ຊິໄປນອນ. ຜູ້ໃດຊິເບິ່ງລະເບິ່ງ. ມື້ນີ້ຊິມາຣີວິວນີ້ແຫຼະ ຄູ່ແມນຢູນີ້ແຫຼະ. ຣີວິວຝ່າຍດຽວອີກ ໄປໄວໆ ແບບໄວໆເລີຍ. ເບີນລີບໍ່ຣີວິວວ່າຊັ້ນຊະ. ເບີນລີນີ້ກໍມີ ນັດຫຼັງສຸດນີ້ກໍຊະນະເດີ ຊະນະຊັນເດີແລນມາເດີ 2 ປະຕູຕໍ່ 0. ມີໂຕແບກ ຢ່າງໄຄ ວອກເກີເນາະ ມາແບກໃຫ້ເບີນລີລະດູການນີ້ ຍ້າຍຈາກອະດີດນັກເຕະຂອງແມນຊິຕີວ່າຊັ້ນຊະ ຜູ້ມີປະສົບການສູງ ມາເປັນໂຕແບກໃຫ້ເບີນລີນີ້ ທີມຝ່າມືອໍລະຫັນ. ໄດ້ສາຍາໃໝ່ແລ້ວເດີ ຝ່າມືອໍລະຫັນຂອງເບີນລີນີ້ ຕົບແມນຢູມື້ນີ້ເລີຍ. ແມນເຊສເຕີຢູໄນເຕັດຊະນະ 3 ເນາະ ສະເໝີ 1 ສະເໝີ 2. ສະຖິຕິນີ້ຈັກສູສີເນາະ. ແມນຢູຊະນະ 3 ສະເໝີ 2 ເນາະ. ສະຖິຕິເຈີກັນໃນລີກສອງຄັ້ງຫຼັງສຸດນີ້ແມ່ນ ແມນຢູຊະນະ 1 ສະເໝີ 1 ເນາະ ກັບເບີນລີ. ໄອ້ຝ່າມືອໍລະຫັນນີ້ ແຊບເດີ ໄອ້ຝ່າມືອໍລະຫັນນີ້. ຫູຕູດຮ້ອນນີ້ຊິຈັດພິມຈັ່ງໃດມື້ນີ້? ໜ້າຈະເປັນສູດເກົ່ານີ້ແຫຼະ ສູດເກົ່າສູດເດີມ ຫຼັງສາມ. ໜ້າຈະເປັນຜູ້ລິດກໍໜ້າຈະໃສ່ແບບເກົ່າ. ຄິດວ່າອາມາລິນນີ້ຈະໃສ່ໂອນານາເນາະ. ໂອນານາ ຄອນເທນນີ້ແຫຼະ ລົງຕົວຈິງ. ຫຼັງສາມກໍໃສ່ ໜ້າຈະໃສ່ໂຢໂລ ໃສ່ເດີລິກ ແລ້ວກໍໃສ່ລຸກຊໍເນາະ ຄິດວ່າ. ແຕ່ວ່າລຸກຊໍນີ້ ສ່ວນຕົວແລ້ວບໍ່ມັກປານໃດເດີ ລຸກຊໍນີ້ເດີ. ແຕ່ວ່າຜູ້ຈັດການຕູດຮ້ອນນີ້ໜ້າຈະເອົາລົງມື້ນີ້. ວິງແບັກສອງຂ້າງກໍໜ້າຈະຄືເກົ່າ. ແຮັກກິກ ດໍກູຢູ່ຊ້າຍເນາະ ໜ້າຈະເປັນອາມັດຮອບນີ້ ໜ້າຈະເປັນອາມັດ. ຮອບແລ້ວນີ້ຫຼິ້ນບໍ່ອອກກໍຢ່າ ລາວໜ້າຈະເອົາອາມັດນີ້ແຫຼະລົງເປັນແບັກຂວາເນາະ. ກາງສອງຄົນຄູ່ ໜ້າຈະຄິດວ່າອາມາລິນນີ້ຈະ ບຣູໂນ່ ເລືອກບຣູໂນ່ມາກ່ອນເປັນກາງຕ່ຳ ແລ້ວກໍໜ້າຈະແມ່ນຈັດຄາເຊມິໂຣລົງເລີຍ ຊຸດນີ້ ຊຸດແລ້ວນີ້ ຮອບແລ້ວນີ້ໄມໂນລົງແລ້ວຕົວຈິງ. ຮອບນີ້ໜ້າຈະເປັນຄາເຊມິໂຣ. ແລ້ວກໍກາງສອງຄົນ ກາງເບີ 8 ເບີ 10 ກາງລຸກວ່າຊັ້ນຊະ ສອງຄົນໜ້າຈະເປັນເອັມໂມໂມກັບຄຸນຢາເນາະ ສອງຄົນນີ້ຊື້ມາໃໝ່ ແລ່ນດີຢູ່ສອງຄົນນີ້ ແຕ່ຍັງເຮັດປະຕູບໍ່ໄດ້. ເຮັດໄດ້ແລ້ວເນາະ ເຮັດໄດ້ລູກໜຶ່ງ ເອັມໂມໂມໄດ້ລູກໜຶ່ງ. ໜ້າເປົ້າໜ້າຈະເປັນເຊດໂກ້ເນາະ ຄິດວ່າເຊດໂກ້ນີ້ກໍຊື້ມາໃໝ່ ຊື້ມາບັກແພງໆ ກໍຍັງຍິງບໍ່ໄດ້ຈັກປະຕູປານນີ້. ມາເບິ່ງການຍ້າຍອອກເນາະ ຂ່າວຍ້າຍອອກຂອງແມນຢູກໍມີສອງຄົນ ຍ້າຍໄປມື້ວານນີ້ເນາະ ຢ່າງເປັນທາງການ. ສື່ຫຼາຍສຳນັກກໍລາຍງານຕົງກັນ ຍ້າຍໄປແລ້ວ. ຮອຍລຸນນີ້ຍ້າຍໄປນາໂປລີ ໄປຢູ່ກັບອັນ ສະກັອດ ແມັກໂທມິເນ ກັບເດີບອຍເນາະ KDB. ໂອ້ ນາໂປລີນີ້ຮອດເດີປີນີ້ເດີ. ໂດຍສັນຍາຢືມໂຕ ຢືມໄປລະດູການໜຶ່ງ. ບໍ່ແນ່ໃຈວ່າໃສ່ຕົວເລກກັນເທົ່າໃດເນາະ ຈື່ບໍ່ໄດ້. ຢືມໂຕ ຫຼັງຈົບລະດູການນັ້ນ ຖ້າຫຼິ້ນດີນີ້ ນາໂປລີກໍຊື້ຮອຍລຸນ ຊື້ຂາດເລີຍ. ບໍ່ແນ່ໃຈວ່າຊື້ໃນລາຄາເທົ່າໃດ. ການາໂຊເນາະ ອີກຄົນໜຶ່ງ ການາໂຊ ການາໂຊອັນນີ້ບໍ່ຢູ່ໃນແຜນການເຮັດພິມຂອງກຸນຊືຊາວໂປຣຕຸເກດເນາະ ຖືກຍ້າຍ ຖືກບັງຄັບໃຫ້ຍ້າຍວ່າຊັ້ນຊະ. ບໍ່ຟັງຄວາມເດ້ອ້າຍນີ້ ຍ້າຍໄປເຊລຊີ. ມື້ໃດມື້ໜຶ່ງນີ້ແຫຼະ ຍ້າຍໄປຊິມາຍິງໃສ່ແມນຢູເດີ ລໍເບິ່ງເດີ. ກຽມໂລດ ຜູ້ໃດຍ້າຍອອກຈາກແມນຢູນີ້ ຫຼິ້ນດີທຸກຄົນເດ້. ການາໂຊນີ້ກໍຕ້ອງແມ່ນຜູ້ໜຶ່ງແຫຼະ. ການາໂຊນີ້ເປັນ ມີຂອງເນາະ ເດັກນ້ອຍຜູ້ນີ້ ມັນມີຂອງເດ້ ແຕ່ບໍ່ຢູ່ໃນລະບົບການເຮັດທີມຂອງມັນ ລະບົບຫຼັງສາມໃສ່ວິງແບັກນີ້ຂອງອາມາລິນ ເລີຍໄດ້ຍ້າຍ. ມື້ຄືນນີ້ໜ້າຈະ ແມນຢູໜ້າຈະຊະນະ ແມນຢູໜ້າຈະຊະນະ ໂອກາດທີ່ຈະຊະນະນີ້70% ໂອກາດສະເໝີ 20% ແລ້ວກະໂອກາດທີ່ວ່າເບີນລີ ທີມຝ່າມືອໍລະຫັນນີ້ຈະຊະນະນີ້ 11%. ຜູ້ໃດກະຄິດແລ້ວ ແມນຢູໂດນແນ່ ໂດນແທ້ມື້ແລງ. ຖ້າເບິ່ງເດີ ໂດນຝ່າມືອໍລະຫັນ ມັນຊິໂດນຈັກດອກ ນີ້ມື້ຄືນນີ້ 21 ໂມງ 00 ຜູ້ໃດວ່າງກະເບິ່ງເນາະ. ຄິດວ່າແມນຢູໜ້າຈະບໍ່ພາດ ແມນຢູໜ້າຈະເກັບໄຊຊະນະໄດ້ເນາະ ຄືນນີ້. ຖ້າບໍ່ຊະນະນີ້ແມນຢູນີ້ຕົກຂີ້ເນົ່າ ຕົກລະກຳລຳບາກຢ່າງຫຼີກລ່ຽງບໍ່ໄດ້ເນາະ ໂດຍສະເພາະແມ່ນອັນ ຣູເບັນ ອາມາຣິນເດີ ເຮັດແນວໃດກະເຮັດເດີ ຖ້າບໍ່ມີການປ່ຽນແປງນີ້ ໂອ້ ກຽມ ກຽມ ກຽມໂດນເດ້ງ. ເອົາ ຄລິບນີ້ກະສັ້ນໆ ໄວໆເນາະ ມີວຽກເດ້ ໄປໄວໆ. ຂໍຝາກຊ່ອງແດ່ເດີ ຝາກຕິດຕາມ ແລ້ວກະອຸດສ່າເບິ່ງໃຫ້ແດ່ເນາະ ແລ້ວກະຄອມເມັນ ຜູ້ໃດຄິດເຫັນແນວໃດກະຄອມເມັນໄດ້ເດີ ຊ່ອງນີ້ເປັນກັນເອງ ເວົ້າແບບວິເຄາະແບບບ້ານໆນີ້ແຫຼະເນາະ. ມື້ອື່ນເດີ ມື້ອື່ນກຽມ ຫຼັງເກມແມນເຊສເຕີຢູໄນເຕັດນີ້ ມື້ອື່ນນີ້ຊິມາເວົ້າອີກເທື່ອໜຶ່ງ ແລ້ວກະຣີວິວຄູ່ອາເຊນອນ ພົບກັບລິເວີພູນ ຄູ່ອາເຊນອນກັບລິເວີພູນ ບິກແມັດມື້ອື່ນນີ້ ວ່າຊິເປັນແນວໃດ ມື້ອື່ນຊິມາຣີວິວໃຫ້ແບບລະອຽດເລີຍຄູ່ນີ້. ຝາກແດ່ເດີ ຝາກຕິດຕາມຊ່ອງແດ່ເດີ ຊ່ອງໃໝ່ ຄລິບທີສອງເດີ ຄລິບນີ້ ຜິດພາດປະການໃດກະຂໍໂທດເນາະ ຝາກກົດໄລກົດແຊໃຫ້ເດີ.